ບາຍດີ. ຖືວ່າມື້ນີ້ເຮົາໄປເບິ່ງວິທີການຕັ້ງຊື່ໃນຊ່ອງຂອງ Mixer XR ເນາະ. ສ່ວນວ່າຊິເປັນແບບໃດ ໄປເບິ່ງນຳກັນເລີຍເນາະ. ສຳລັບມື້ນີ້ເຮົາມາເບິ່ງວິທີການຕັ້ງຊື່ເນາະ. ເຂົ້າໄປໜ້າຊ່ອງເລີຍນີ້ເນາະ, ໜ້າ Mixer ເລີຍ. ມື້ນີ້ເອົາສັ້ນໆ ເອົາທີລະສະເຕັບ ສະເຕັບ ມັນຍັງບໍ່ສັບສົນເນາະ ສຳລັບມືໃໝ່. ເຂົ້າເລື່ອງເລີຍເດ້ ບໍ່ໄດ້ເວົ້າຫຼາຍແນວເນາະ. ຫຼັງຈາກທີ່ເຮົາເຊື່ອມຕໍ່ຫຍັງຮຽບຮ້ອຍໝົດແລ້ວ ມາເຂົ້າຊ່ອງເລີຍເນາະ ຊ່ອງນີ້ເນາະ. ເອົາເລີ່ມຊ່ອງທີໜຶ່ງເລີຍເນາະ. ອັນນີ້ມັນ ນີ້ເນາະ ຊ່ອງທີໜຶ່ງ ຄລິກຂວາເດີ ຄລິກຂວາ ແລ້ວກະອັນນີ້ເຮົາເລືອກສີເນາະ. ນີ້ ຕົວເຮົາລິງກັນຢູ່ນີ້ ມັນຈະປ່ຽນເປັນສີດຽວກັນເນາະ. ນີ້ເນາະ ບາດນີ້ສົມມຸດວ່າເຮົາຈະຂຽນຊື່ ກະຢູ່ເທິງນີ້ໄດ້ໂລດເນາະ. ວ່າຂຽນມິວສິກນະ ນີ້ເນາະ ຂຽນຫຍັງໄດ້ເນາະ ແລ້ວກະອັນນີ້ມັນ L ເນາະ L ກະຕົວນີ້ເປັນມິວສິກ R ເນາະ. ສິບຫ້າເນາະ ນີ້ເນາະ ຕັ້ງແລ້ວຊື່ເນາະ ປ່ຽນຊື່ ປ່ຽນສີ. ຕົວນີ້ມັນລິງກັນເນາະ ມັນລິງກັນ ມັນຈະເປັນອັນນັ້ນ ຈະຂຶ້ນແບບເນາະ ຕົວນີ້ຊິເປັນ ເວລາປ່ຽນຊິເປັນສີດຽວ. ເລີຍສົມມຸດວ່າເຮົາມາຕັ້ງຊ່ອງນີ້ເນາະ ທີສາມ ຢ່າງວ່າ ຄລິກຂວາເດີ ຢ່າລືມຖືກເນາະ. ສົມມຸດວ່າເຮົາຊິຕັ້ງອັນນີ້ເປັນຊື່ຄິກຈັ່ງຊີ້ເນາະ ເອົາ ນີ້ເນາະ ຄິກດຣຳ ມັນຈະຂຽນມາໃຫ້ເລີຍເນາະ ສະບາຍ ແລ້ວກະສາມາດປ່ຽນສີໄດ້. ຕໍ່ປ່ຽນສີນີ້ ອັນນີ້ກໍປ່ຽນນຳນີ້ເນາະ ຕົວໃນຊ່ອງນີ້ປ່ຽນນຳນີ້. ອັນນີ້ເຮົາຍັງບໍ່ປ່ຽນນະ ຄລິກ ແລ້ວກໍຍົກຕົວຢ່າງເຮົາຕັ້ງເຊັດກອງເນາະ ຕັ້ງໄປເລື້ອຍໆ ຄລິກຂວາ ເອົາຫຍັງບໍ່ໄດ້ໃສ່ ຄລິກແລ້ວກໍບັດ ແລ້ວກໍ ໂອ້ ປ່ຽນສີເນາະ ສີນີ້ ປ່ຽນຕາມຕົວ. ຕັ້ງຊ່ອງທີຫົກເປັນທອມ ທອມ. ໂອ້ ປ່ຽນສີ ຄລິກຂວາ ແລ້ວກໍເຮັດໄປເລື້ອຍໆເນາະ ຈົນຮອດຊ່ອງທີ 16 ພຸ້ນເນາະ. ຖືວ່າວິທີການຕັ້ງຊື່ ແລ້ວກໍໃສ່ສີເນາະ ແມ່ນສ່ຳນີ້ເນາະ. ອັນນັ້ນແມ່ນສຳລັບການຕັ້ງຊື່ໃນຊ່ອງຂອງ Mixer XR ເນາະ ຕັ້ງຊື່ ຕັ້ງສີມັນເນາະ ປ່ຽນຊື່ ປ່ຽນສີ. ສຳລັບຄລິບໜ້າແມ່ນເຮົາຈະໄປເບິ່ງກ່ຽວກັບການໃສ່ເອຟເຟັກເນາະ. ສຳລັບທຸກໆທ່ານເນາະ ທີ່ຢາກປະກອບຄວາມຄິດຄວາມເຫັນເນາະ ຢ່າລືມໃຕ້ກ້ອງຄລິບເນາະ. ກໍຖືວ່າຢາກແຊຄວາມຮູ້ດີໆໃຫ້ແກ່ທີມງານ ຫຼືວ່າອ້າຍນ້ອງທີ່ໃຊ້ Mixer XR ເນາະ ຢ່າລືມຄອມເມັນໃຕ້ກ້ອງຄລິບເນາະ. ຂໍໃຫ້ທຸກໆທ່ານມີສຸຂະພາບແຂງແຮງ. ສະບາຍດີ.